ສາວຜົ້ງສາລີ ໂອ້ ເຮັດງາມຂະໜາດເລີຍ. ເຮືອນເຂົາເຈົ້າຢູ່ນີ້ນະ ແບບຄືສະໄໝແຕ່ກີ້ ສະໄໝແບບດັ້ງເດີມ ແບບລຸ້ນປູ່ລຸ້ນຍ່າສະໄໝແຕ່ກີ້ເລີຍ. ເອົາເຂົ້າເປືອກໄປໃສ່ໃນຄົກນີ້ ແລ້ວກະຢຽບຕົວນີ້ເນາະ ຢຽບຕຳແບບນີ້ນະ. ອັນນີ້ກໍຈະເປັນຄົກແບບຕຳເຂົ້າແບບສະໄໝດັ້ງເດີມແຕ່ກີ້ນະ. ແມ່ນວ່າເຮັດປ້ອງກັນຜີ ຫຼືວ່າປ້ອງກັນສິ່ງທີ່ບໍ່ດີເນາະ ແມ່ນ ຕາມຄວາມເຊື່ອຖື. ມາເບິ່ງຜູ້ສາວລີເພິ່ນກຳລັງລ້າງຜັກຢູ່ຕອນນີ້ນະ. ໂອ້ ບັນຍາກາດດີຂະໜາດບັດນີ້ນະ. ອ້າວ ເພິ່ນ ມື້ນາບໍ່ອີ່ເນາະ ບໍ່ກິນສຸກຜັກເລີຍ. ນ້ອງສາວຕິ? ນ້ອງສາວ ນ້ອງສາວ ອັນນີ້ເປັນນ້ອງສາວຜູ້ກິນນີ້ເຝົ້າຮ້ານນີ້. ອໍ ໂອ້ ມີນ້ອງສາວງາມເນາະ. ນ້ອງສາວກັບເອື້ອຍນີ້ງາມຄືກັນເລີຍ. ໄປໃສນີ້ສອງສາວນີ້? ໄປເຮັດນາ ເຮັດນາ. ສາວຜົ້ງສາລີນະ ໂອ້ ຜູ້ງາມຂະໜາດເລີຍ. ມື້ນີ້ບ່າວຫຼັງກໍໄດ້ມາເມືອງບຸນເໜືອ ແຂວງຜົ້ງສາລີເນາະ. ພໍດີວ່າຜູ້ສາວຜົ້ງສາລີວ່າຈະພາບ່າວຫຼັງໄປເກືອປາວ່າຊັ້ນນະ. ເພາະວ່າຕອນນີ້ກໍ 4 ໂມງແລງແລ້ວເນາະ. ສາວວ່າຈະພາໄປເກືອປາ ແລ້ວກໍຈະພາໄປເກັບຜັກ. ດຽວເປັນຈັ່ງໃດກໍຕິດຕາມ ແລ້ວກໍຍ່າງຊົມໄປນຳກັນເນາະ. ອັນນີ້ກໍຈະແມ່ນບັນຍາກາດຢູ່ທົ່ງນາຢູ່ເມືອງບຸນເໜືອເນາະ. ໂອ້ ງາມຂະໜາດເລີຍຊ່ວງນີ້. ຊ່ວງນີ້ເປັນຊ່ວງລະດູເຮັດໄຮ່ໄຖນາເນາະ. ເບິ່ງທົ່ງນາເລີ່ມຂຽວງາມແລ້ວຕອນນີ້. ຍ່າງມາຮອດຖຽງນາລະບັດນີ້. ຖຽງນານີ້ໃຫຍ່ຂະໜາດເລີຍ. ຕອນນີ້ຜູ້ສາວຜົ້ງສາລີເພິ່ນກຳລັງເກັບຜັກ ຈະເຮັດຊຸບຜັກໃຫ້ບ່າວຫຼັງກິນເນາະ ຕອນແລງນີ້ນະ. ມາລອງເບິ່ງວ່າຝີມືຈະແຊບສ່ຳໃດເນາະ ສາວຜົ້ງສາລີນີ້. ພາກັນໄປເກັບຜັກແລ້ວ ເຮົາກໍຈະພາກັນໄປໃຫ້ອາຫານປາບັດນີ້ ໄປເກືອປາເນາະ. ນີ້ຈະເປັນຫົວອາຫານ. ໂອ້ ບັນຍາກາດດີເນາະ ຢູ່ທົ່ງນາ. ຕອນນີ້ສາວລີເພິ່ນກຳລັງເກືອປາເນາະ ໃຫ້ອາຫານປາ. ໂອ້ ມື້ນີ້ບ່າວຫຼັງໄດ້ເດີນທາງມາຮອດເມືອງບຸນເໜືອນີ້ກໍຖືວ່າຄຸ້ມຄ່າເນາະ. ຕອນທີ່ບ່າວຫຼັງຂີ່ລົດມານີ້ ຂີ່ລົດຈາກຫຳຝົນມາແຕ່ເມືອງຮຸນ ແຂວງອຸດົມໄຊເນາະ ປະມານ 400 ກິໂລພຸ້ນນະ ມາຮອດເມືອງບຸນເໜືອນີ້. ລະຫວ່າງທາງກະປຽກຝົນເນາະ ບາງບ່ອນກະຝົນຕົກ ຫຳຝົນມາເລີຍ. ບໍ່ວ່າຝົນຈະຕົກ ຫຼືວ່າແດດອອກ ບ່າວຫຼັງກໍມາຮອດ ຕັ້ງໃຈມາເນາະ ຢາກມາຫາສາວບຸນເໜືອ. ຕອນນີ້ກຳລັງຈະພາກັນຍ່າງກັບເຮືອນເນາະ ພໍ່ແມ່ພີ່ນ້ອງ. ໂອ້ ມື້ນີ້ບ່າວຫຼັງກໍດີໃຈຫຼາຍເນາະ ທີ່ວ່າໄດ້ມາເມືອງບຸນເໜືອນີ້. ຕອນນີ້ເບິ່ງທາງດ້ານນັ້ນ ຊາວນາ ບໍ່ ຊາວນາ ຊາວບ້ານກຳລັງໄຖນາຢູ່ເນາະ. ໂອເຄເນາະ ຕອນນີ້ກໍພາກັນຍ່າງເຂົ້າມາຮອດກາງບ້ານແລ້ວຕອນນີ້. ໂອ້ ແຕ່ວ່າເຮືອນເຂົາເຈົ້ານີ້ເປັນຊົງແບບຍົກສູງແບບນີ້ນະ ຕັ້ງເສົາຍົກຂຶ້ນສູງແບບນີ້. ລັກສະນະການແຕ່ງເຮືອນກໍຈະຄ້າຍຄືກັນໝົດເລີຍນະ. ນີ້ເປັນເຮືອນຂອງຊົນເຜົ່າແມ່ນສ່ວນຫຼາຍນີ້? ຮະ? ຊົນເຜົ່າລືຕິ? ເຜົ່າລື. ສ່ວນຫຼາຍຈະເປັນຊົນເຜົ່າລືເນາະ ຢູ່ບ້ານນີ້. ເບິ່ງເຮືອນເຂົາເຈົ້ານີ້ ໂອ້ ແຕ່ງນີ້ຄືກັນໝົດເລີຍເດ້. ເປັນເຮືອນຍົກສູງແບບນີ້ນະ ຄ້າຍຄືເຮືອນແບບສະໄໝເກົ່າ ສະໄໝແຕ່ກີ້ນະ ຈະແຕ່ງແບບນີ້ຄືກັນໝົດເລີຍເນາະ. ໜ້າຈະແມ່ນເຮືອນແບບລຸ້ນປູ່ລຸ້ນຍ່າບໍ ສະໄໝແຕ່ກີ້ ສະໄໝເກົ່າ ເຂົາເຈົ້າຍັງອະນຸລັກໄວ້ນະ. ເຖິງວ່າເຮືອນທີ່ແຕ່ງຂຶ້ນໃໝ່ກໍຍັງແຕ່ງຊົງແບບເຮືອນເກົ່າແກ່ສະໄໝແຕ່ກີ້ເນາະ. ເຮືອນຊານບ້ານຊ່ອງແຕ່ງຄືກັນໝົດເລີຍ ພໍ່ແມ່ພີ່ນ້ອງ. ໂອເຄເນາະ ຕອນນີ້ກະໄດ້ພາກັນຍ່າງມາຮອດເຮືອນຂອງສາວລີແລ້ວ. ດຽວມາເບິ່ງສາວລີເພິ່ນຈະຄົວກິນໃຫ້ບ່າວຫຼັງກິນເນາະ. ເພິ່ນວ່າຈະເຮັດຊຸບຜັກໃຫ້ບ່າວຫຼັງກິນມື້ນີ້. ດຽວຈະເປັນຈັ່ງໃດກໍຕິດຕາມໄປເບິ່ງນຳກັນ. ຕອນນີ້ກໍຍ່າງມາຮອດເຮືອນແລ້ວ. ເຮືອນຊານບ້ານຊ່ອງກໍເປັນແບບນີ້ເນາະ ຂອງພີ່ນ້ອງຊົນເຜົ່າລືກໍແບບລັກສະນະຄືກັນເລີຍ. ຄົກຕຳເຂົ້າບັດນີ້ ໂອ້ ມີຄົກຕຳເຂົ້າແບບສະໄໝກ່ອນ ສະໄໝແຕ່ກີ້ເລີຍເນາະ ຢູ່ກອງລ່າງເຮືອນແບບນີ້ເລີຍ. ເຈົ້າຈະເອົາເຂົ້າໃສ່ໃນຄົກແລ້ວກໍຢຽບຕຳເອົາເນາະ. ວິທີການໃຊ້ງານກໍບໍ່ມີຫຍັງຫຍຸ້ງຍາກນະ ພໍ່ແມ່ພີ່ນ້ອງ, ພຽງແຕ່ວ່າເອົາເຂົ້າເປືອກນະ ເອົາເຂົ້າເປືອກໄປໃສ່ໃນຄົກນີ້ ແລ້ວກະຢຽບຕົວນີ້ເນາະ ຢຽບຕຳແບບນີ້ນະ. ອັນນີ້ກໍຈະເປັນຄົກແບບຕຳເຂົ້າແບບສະໄໝດັ້ງເດີມແຕ່ກີ້ນະ. ເມື່ອກີ້ໄດ້ຖາມແມ່ລາວວ່າຄົກອັນນີ້ນະ ແມ່ນສະໄໝລຸ້ນປູ່ລຸ້ນຍ່າສະໄໝກ່ອນ ສະໄໝແຕ່ກີ້ເນາະ ຍັງອະນຸລັກໄວ້ນະ ຍັງບໍ່ມ້າງບໍ່ເອົາຖິ້ມເນາະ ຍັງປະໄວ້ອະນຸລັກໄວ້ຢູ່ກ້ອງຫຼັງເຮືອນແບບນີ້. ເຊິ່ງວ່າເຮືອນຫຼັງນີ້ກໍເປັນເຮືອນແບບລຸ້ນປູ່ລຸ້ນຍ່າສະໄໝແຕ່ກີ້ນະ ຍັງອະນຸລັກໄວ້ເນາະ ຍັງເປັນແບບດັ້ງເດີມ ເກັບຮັກສາໄວ້ໃຫ້ລຸ້ນລູກລຸ້ນຫຼານໄດ້ເບິ່ງນຳກັນ. ນີ້ກໍ ຫາເບິ່ງໄດ້ຍາກເລີຍສະໄໝນີ້ນະ. ຕົວນີ້ກໍເປັນກະຟຸຍເນາະ ຝາກະຟຸຍນ້ຳມັນສະໄໝແຕ່ກີ້ນະ ບັກໜາໆເລີຍນີ້. ມື້ນີ້ມາຫຼິ້ນຢາມແມ່ເຖົ້າຢູ່ທີ່ເມືອງບຸນເໜືອ ແຂວງຜົ້ງສາລີ. ບ້ານໃໝ່ ບ້ານໃໝ່ເນາະ ບ້ານໃໝ່ບຸນເໜືອວ່າຊັ້ນ. ບ້ານໃໝ່ເມືອງບຸນເໜືອ ແຂວງຜົ້ງສາລີ. ດິນແດນແຫ່ງຄວາມໜາວວ່າຊັ້ນເນາະ. ບຸນເໜືອນີ້ອັນນັ້ນ ນີ້ບ້ານໃໝ່ກັບຫ້ອງນະ ຫ້ອງ ຢູ່ບຸນເໜືອນີ້ໜາວຕະຫຼອດນະແມ່ເຖົ້າເນາະ. ໜາວຕະຫຼອດແຫຼະ ແລະໜາວ ໜາວແດ່ ຮ້ອນ ຮ້ອນນີ້ ລະດູຮ້ອນມີໜ້ອຍແມ່ນນະ. ສ່ວນຫຼາຍລະດູໜາວຕະຫຼອດນະ. ແມ່ນນະ ໃຜທີ່ຢາກຈະມາບຸນເໜືອນີ້ ແນະນຳໃຫ້ຕຽມເສື້ອກັນໜາວມາເດີ. ໜາວຕະຫຼອດ ສ່ວນຫຼາຍຈະອາກາດໜາວຈະຫຼາຍກວ່າອາກາດອັນຮ້ອນນະແມ່ເຖົ້າເນາະ. ໂອ້ ແມ່ເຖົ້າດຸໝັ່ນເດ້ນີ້ ໄປເກັບຫົວສີໄຄມາມັດໄວ້ເນາະ. ບໍ່ ເຮັດຂາຍຕິ ບໍ່ແມ່ນຄືເກັບຫຼາຍແທ້ແມ່ເຖົ້າ. ເງິນໄປຂາຍຜັກ. ໂອ້ ບ່າວຫຼັງຍ່າງຂຶ້ນມາໜ້າປະຕູເຂົ້າເຮືອນ. ແມ່ ອັນນີ້ເຮັດຫຍັງນີ້? ເຮັດຢັນໄດ້ຫຍັງນີ້? ອັນນີ້ ຕົວທຳ ຕົວທຳ ເຮັດໄວ້ລ້າໆເດ້ຕິ ຫຼືມັນຢັນກັນຫຍັງ? ເປັນຫຍັງ ອັນເພິ່ນປ້ອງກັນອັນຜີຊັ້ນ. ຕາມຄວາມເຊື່ອນະແມ່ເນາະ. ໂອ້ ອັນນີ້ເປັນຢັນເນາະ. ແມ່ນວ່າເຮັດປ້ອງກັນຜີ ຫຼືວ່າປ້ອງກັນສິ່ງທີ່ບໍ່ດີເນາະ. ແມ່ນ ຕາມຄວາມເຊື່ອຖື ເຮັດແບບນີ້ໄວ້ຢູ່ໜ້າປະຕູທາງເຂົ້າເນາະ. ເວົ້າງ່າຍໆ ຖ້າວ່າຜີ ຫຼືວ່າມີຫຍັງບໍ່ດີຈະມາເຂົ້າບ້ານກໍຈະເຂົ້າບໍ່ໄດ້ເນາະ. ເຮັດຢັນກັນປະຕູເຮືອນນີ້ໄວ້ ຕາມຄວາມເຊື່ອ. ບັດນີ້ມາເບິ່ງຜູ້ສາວລີເພິ່ນກຳລັງລ້າງຜັກຢູ່ຕອນນີ້ນະ. ໂອ້ ບັນຍາກາດດີຂະໜາດບັດນີ້ນະ ລ້າງຢູ່ຊານແບບນີ້ເລີຍ. ເຮືອນກໍຕິດຢູ່ແຄມທາງລົດໃຫຍ່ແບບນີ້ນະ. ລັກສະນະການແຕ່ງເຮືອນແບບນີ້ນີ້ຫາເບິ່ງໄດ້ຍາກແລ້ວສະໄໝດຽວນີ້ນະ ເພາະວ່າເຮືອນນີ້ກໍເປັນເຮືອນແບບສະໄໝລຸ້ນປູ່ລຸ້ນຍ່າ ສະໄໝແຕ່ກີ້ເນາະ ເພິ່ນອະນຸລັກໄວ້ນະ. ຍ່າເພິ່ນອະນຸລັກໄວ້ວ່າຊັ້ນ ບໍ່ໃຫ້ມ້າງ ບໍ່ໃຫ້ຮື້ຖອນເນາະ ເຮັດເປັນເຮືອນອະນຸລັກໄວ້ເບິ່ງ ໃຫ້ລູກໃຫ້ຫຼານໄດ້ເບິ່ງຕໍ່ໄປ. ບ່າວຫຼັງນີ້ບໍ່ໄດ້ເຮັດວຽກຊ່ວຍຜູ້ສາວເລີຍເນາະມື້ນີ້ນະ ມີແຕ່ເປັນມືກ້ອງຢ່າງດຽວ. ບໍ່ຮູ້ວ່າຖ້າເຮັດແບບນີ້ຕໍ່ໄປຈະໄດ້ຢູ່ອີກຈັກມື້ເນາະ. 5 ວິ. ດຽວບ່າວຫຼັງຈະຊອກວຽກຊ່ວຍເຮັດວຽກງານທຳກັນ.